ໃຫ້ເບິ່ງບັນຍາກາດການຈັດງານສະເຫຼີມສະຫຼອງຂອງວັນແມ່ຍິງສາກົນ ວັນທີ 8 ເດືອນ 3 ຂອງຊາວໜຸ່ມແມ່ຍິງຂອງບໍລິສັດເບຍລາວຈຳກັດ, ເຊິ່ງວ່າຈັດຂຶ້ນໃນວັນທີ 5 ເດືອນ 3 ປີ 2026 ຖືວ່າຈັດກ່ອນລ່ວງໜ້າ 3 ມື້ນະ ເພາະວ່າອາດຈະເປັນມື້ໂອກາດດີ ແລ້ວກະທາງບໍລິສັດກະໄດ້ຈັດງານວັນແມ່ຍິງນີ້ຂຶ້ນ ໂດຍກະຈະມີການວາງສິນຄ້າຈາກບັນດາເຫຼົ່າສາວໆແມ່ຍິງທັງຫຼາຍ ມີການວາງສິນຄ້າ ແລ້ວກະໃຫ້ຊີມສິນຄ້າ ບັນດາຜະລິດຕະພັນຂອງຄອບຄົວເພິ່ນ ກະໄດ້ມາວາງໃຫ້ບັນດາພະນັກງານ ແລ້ວກະບັນດາແຂກໄດ້ຊົມ ໄດ້ຊີມ ແລ້ວກະໄດ້ຊື້ຫາກັນ. ເຊິ່ງແຕ່ລະປີກະຈະຈັດງານແບບນີ້ຂອງທຸກໆປີເນາະ. ເຊິ່ງວັນແມ່ຍິງສາກົນຂອງພວກເຮົາຖືເປັນວັນໜຶ່ງສຳຄັນ ທີ່ບໍ່ວ່າທັງເປັນຜູ້ຍິງລາວ ຫຼືວ່າຜູ້ຍິງສາກົນ ຜູ້ຍິງໃນໂລກນີ້ກະພາກັນຈັດໃນແຕ່ລະປີເນາະ ເຊິ່ງມີປະຫວັດສາດມາເນີດນານ. ສະເໜີແມ່ລອນ. ເຊິ່ງວ່າໃນວັນທີ 28 ກຸມພາ ປີ 1909 ເນາະ ມີຜູ້ແທນຊາວເຢຍລະມັນຄົນໜຶ່ງ ເປັນສຸພາບສະຕີ ໄດ້ສະເໜີໃຫ້ແກ່ງານສຳມະນາສະຕີສັງຄົມນິຍົມສາກົນໃນປີ 1910 ໃຫ້ມີວັນສະຕີພິເສດ ວ່າຊັ້ນຊະເນາະ. ເພິ່ນຈັດຂຶ້ນໃນທຸກໆປີ ວ່າຊັ້ນ ເພິ່ນໄດ້ສະເໜີໄປ. ພາຍຫຼັງຈາກນັ້ນ ໃນປີ 1917 ກໍໄດ້ເປັນວັນຢຸດຂອງສຸພາບສະຕີຕັ້ງແຕ່ນັ້ນມາ ແລະ ກໍໄດ້ເປັນທີ່ສະເຫຼີມສະຫຼອງຂອງບັນດາກຸ່ມຮຽກຮ້ອງສັງຄົມນິຍົມ ບໍ່ວ່າຈະເປັນທາງປະເທດສັງຄົມນິຍົມ ແລະ ກໍປະເທດຄອມມູນິດ ຈົນກະທັ່ງໃນປີ 1967 ຊຶ່ງກຸ່ມຮຽກຮ້ອງສິດ ແລະ ສະຕີເລີ່ມນຳເອົາວັນນີ້ມາເປັນວັນສະຫະປະຊາຊາດ ໄດ້ສະເຫຼີມສະຫຼອງວັນສາກົນຄັ້ງແລກໃນປີ 1970. ຕັ້ງແຕ່ນັ້ນມາກໍຖືວ່າມີການສະເຫຼີມສະຫຼອງກັນມາຕະຫຼອດ. ນີ້ກໍຄືພາບບັນຍາກາດຂອງຜູ້ຍິງລາວຂອງພວກເຮົາ ກໍໄດ້ສະເຫຼີມສະຫຼອງຢ່າງມີຄວາມມ່ວນຊື່ນ ແລະ ກໍຄຶກຄື້ນ. ມີການຈຳໜ່າຍສິນຄ້າຕ່າງໆ ອາຫານທີ່ເປັນຊິກເນເຈີທີ່ແຊບຊ້ອຍທັງຫຼາຍວ່າຊັ້ນຊະ ເພິ່ນກໍມາວາງຂາຍໃຫ້. ນອກຈາກນັ້ນ ທາງສຸພາບສະຕີທຸກທ່ານເພິ່ນກໍມີຄວາມໃຈດີເມດຕາກັບໜຸ່ມໆທີ່ມາທ່ຽວໃນງານ ກໍມີການໃຫ້ຊີມອາຫານ ຈະເປັນແຂກທີ່ມາເລາະຊົມເນາະ ສະເຫຼີມສະຫຼອງນຳກັນ. ຫຼາຍຄົນກໍມາດ້ວຍຄວາມຍິ້ມແຍ້ມແຈ່ມໃສ ຊື້ຂາຍກັນ. ນີ້ກໍເປັນພະນັກງານຂອງບໍລິສັດເບຍລາວທັງເບິດເນາະ ແລ້ວກໍມີບັນດາທ່ານແຂກອີກໜ້ອຍໜຶ່ງ. ນ້ອງສາວເພິ່ນກໍໃຈດີ ແລ້ວກໍດີໃຈໄດ້ສະເຫຼີມສະຫຼອງວັນແມ່ຍິງ ຖືວ່າເປັນບາດກ້າວຂອງບັນດາຊາວໜຸ່ມແມ່ຍິງຂອງພວກເຮົາໃນຫຼາຍໆລະດັບຂຶ້ນມານະ. ນີ້ກໍເປັນແຜງສິນຄ້າອີກແຜງໜຶ່ງເນາະ ທີ່ເພິ່ນນຳມາຂາຍ ບໍ່ວ່າຈະເປັນມີທັງເຂົ້າໜົມ ໄຂ່ ແລ້ວກະມີພວກເຂົ້າໜົມໂຄບອີ່ຫຍັງຕ່າງໆເນາະ ຖືວ່າເລືອກຊື້ໄດ້ຕາມໃຈມັກເລີຍ. ມັກແບບໃດຊື້ແບບນັ້ນ. ພາບບັນຍາກາດຂອງສາວສວຍເພິ່ນກຳລັງຈັດສິນຄ້າໃຫ້ບັນດາລູກຄ້າ ຜູ້ທີ່ຕ້ອງການຢາກຊື້ໝາກເຜັດ ເມືອຕ້ອນເມຍກໍໄດ້ ຕ້ອນແຟນກໍໄດ້ ຈັ່ງຊີ້ນະ. ຖືວ່າມີຄົບຄ້າໜາແໜ້ນ. ເບິ່ງບັນຍາກາດແບບດິບໆ ເຖື່ອນໆ ແບບຣຽວທາມໄປເລີຍ.